ສະບາຍດີພໍ່ແມ່ພີ່ນ້ອງໝົດທຸກຜູ້ທຸກຄົນເນາະ. ມື້ນີ້ຊິພາໄປເບິ່ງວິທີການເອົານ້ຳສົ້ມຂອນໄມ້ ຈົນວ່າຮອດວິທີການເກັບ ການໄປສີດພົ່ນໃສ່ຕົ້ນຜັກຕົ້ນຫຍ້າທີ່ມະແລງທີ່ວ່າມັກເກາະມາເຮັດເພຍໃສ່ ຖືວ່າເອົານ້ຳສົ້ມຂອນໄມ້ເຮົານີ້ໄປສີດໄປຫວາດ ຖືວ່າຕາຍກ້ຽງລຽບຮ້ອຍພີ່ນ້ອງເອີຍ. ນີ້ຖືວ່າໄດ້ຜົນດີທີ່ສຸດເລີຍ. ນີ້ຕົ້ນທີ່ເຮົາເກັບໃສ່ຕຸກລຽບຮ້ອຍພີ່ນ້ອງເອີຍ, ຫຼາຍແທ້ຫຼາຍວ່າໄດ໋ນີ້ນະ ຄັກ. ໂຕນີ້ເຮົາຕ້ອງໄດ້ເກັບໄວ້ປະມານ 3 ເດືອນ ເພື່ອໃຫ້ມັນຂີ້ເຫຍື້ອ ຫຼືວ່າໃຫ້ມັນຕະກອນມັນຕົກ. ແຕ່ວ່າຜູ້ໃດຢາກໃຊ້ອັນນ່າໄວ້ກະໃຊ້ໄດ້ຄືກັນ ບໍ່ເປັນຫຍັງເນາະ. ເຮົາຊິພາໄປເບິ່ງຕອນເຮົາ ໂຕນີ້ເພຍນີ້ມັນມາຈຳ ນີ້ ມັນມາຈັບກົກຕົ້ນໝາກພ້າວ ຍອດໝາກພ້າວນີ້ ເຂົາເອີ້ນແມງຫົມດຳບໍນີ້ ກິນຕົ້ນໝາກພ້າວນີ້ຕາຍ ຍອດຕາຍ ບາງເທື່ອກໍເສຍຫາຍຫຼາຍພີ່ນ້ອງເອີຍ. ໂຕນີ້ສຳຄັນທີ່ສຸດ ນີ້ແມງນີ້ເວົ້າວ່າເກັ່ງເດ້ນີ້ ກໍຍັງຕາຍເດ້ນີ້ພີ່ນ້ອງເອີຍ. ອັນນີ້ຕອນ ໃຫ້ເບິ່ງຕອນບໍ່ທັນສີດພົ່ນນີ້ ນີ້ບໍ່ໄຕ່ມາມາບຢູ່ນີ້ ມັນກິນຍອດໝາກພ້າວນີ້ ອັນຕະລາຍພີ່ນ້ອງເອີຍ. ໂຕນີ້ລະໂຕເສຍຫາຍຫຼາຍ ເສຍຫາຍໜັກ. ມາເບິ່ງຕອນວິທີເຮົາຊິໄປສີດພົ່ນເດີນີ້ ເດີນີ້ ເຮົາໃສ່ນີ້ ອັນນີ້ຄັນໃຊ້ນ້ຳ 5 ລິດນີ້ໃສ່ຈັກຝາໜຶ່ງ ຝານ້ອຍໆ ຝາອັດນະ. ແຕ່ນີ້ ອັນນີ້ກະເອົານີ້ ໃສ່ຫຼາຍກວ່າໄດ້ເດ້ພີ່ນ້ອງເອີຍ. ເຮົາກະເອົາໃສ່ສ່ຳນີ້ ໂອ້ຍ ກະຖືວ່າຕາຍລຽບຮ້ອຍ ສ່ຳແມງໄມ້ຫາ. ເຮົາສີດນີ້ ເຮົາຕ້ອງສີດຕອນເຊົ້າພີ່ນ້ອງເອີຍ ສີດຕອນເຊົ້າ. ນີ້ເຮົາກຽມໄປສີດແລ້ວພີ່ນ້ອງເອີຍ ນີ້ ສີດໃສ່ຍອດມັນນີ້ ທີ່ມັນມີແມງໄມ້ຈັບຢູ່ນີ້ ມັນເຂົ້າໄປກິນຍອດນີ້ ໂອ້ຍ ຕາຍ. ກົກໝາກພ້າວນີ້ເພື່ອຊິປູກໄດ້ ແລ້ວມັນກໍກິນ ມັນໄປກັດກິນທໍ່ນ້ຳລ້ຽງຂອງມັນນີ້ ມັນກັດ ມັນກິນນີ້ ເຮັດໃຫ້ຍອດນີ້ຕາຍ ເຮັດໃຫ້ມັນບໍ່ໃຫຍ່. ແມງນີ້ສຳຄັນທີ່ສຸດພີ່ນ້ອງເອີຍ. ການບຳລຸງຮັກສາກໍຄືໂຕນີ້ແຫຼະ. ນີ້ຫຼັງຈາກເຮົາສີດແລ້ວນີ້ ຫຼັງຈາກເຮົາສີດແລ້ວນີ້ ເຮົາສີດຕອນເຊົ້ານີ້ ຕອນແລງມາເບິ່ງນີ້ ມັບນີ້ພີ່ນ້ອງ ນີ້ ຖືວ່າໄດ້ຜົນດີອີ່ຫຼີເດ້ ນ້ຳສົ້ມຂວັນໄມ້ນີ້ພີ່ນ້ອງເອີຍ. ດີກວ່າເຮົາຊິໄປໃຊ້ສານເຄມີ ໄປໃຊ້ຢາທີ່ວ່າ ທີ່ມັນແພ້ຕໍ່ກັບຮ່າງກາຍເຮົານຳບໍ່ໄດ້. ອັນນີ້ຖ້າເຮົາສີດໃສ່ກົກໝາກເຜັດໝາກເຂືອນີ້ ສີດຕອນເຊົ້າຕອນແລງເກັບກິນກໍໄດ້ສະບາຍ ມັນກໍບໍ່ໄດ້ເປັນອັນຕະລາຍຕໍ່ສຸຂະພາບເຮົາ. ເຫັນບໍ່ ແມງນີ້ຕາຍມັບພີ່ນ້ອງເອີຍ. ສີດໃສ່ ເບິ່ງກວ່າບໍ່ມັນກິນນີ້ ແຮມໄປແນວນີ້ນີ້ ແລ້ວມັນກໍບໍ່ຖອນຍອດ ແລ້ວມັນກໍຕາຍ. ມື້ນີ້ເຮົາຈະມາສີດພົ່ນໃສ່ເບ້ໝາກເຜັດນີ້ ເບ້ໝາກພິກເຮົານີ້ ເບ້ໝາກເຜັດນີ້ ສີດພົ່ນໂລດ. 7 ມື້ສີດເທື່ອໜຶ່ງ 7 ມື້ສີດເທື່ອໜຶ່ງ ກໍບໍ່ໄດ້ເປັນຫຍັງພີ່ນ້ອງເອີຍ. ນີ້ສະບາຍ ຖືວ່າໃຊ້ໄດ້ຜົນ ໃຊ້ໄດ້ຜົນດີທີ່ສຸດ. ການເກັບນ້ຳສົ້ມຂວັນໄມ້ນີ້ກະເກັບໄວ້ໄດ້ດົນເທົ່າໃດແຮ່ງດີພີ່ນ້ອງເອີຍ. ຖືວ່າເກັບໄວ້ໄດ້ດົນນະ ແຮ່ງໃຊ້ຄັກໃຊ້ອັນນັ້ນ ສະບາຍພີ່ນ້ອງເອີຍ. ໃຊ້ໄດ້ຜົນດີອີ່ຫຼີພີ່ນ້ອງເອີຍ. ຂອບໃຈ ຂອບໃຈທີ່ຕິດຕາມ ແລະ ຮັບຊົມ. ຂອບໃຈຫຼາຍໆ ຂອບໃຈຫຼາຍໆ.